ຢາກສ້ອມແຊມໃຫ້ ຄັນສົມມຸດເພິ່ນສ້ອມແຊມໃຫ້ນີ້ ໃຫ້ເຮັດໃຫ້ຢູ່ບໍ່? ເຈົ້າ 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 ໂອ້ ໄດ້ເນາະ ເຫັນຈັ່ງໃດແຫຼະ ໂດຍ ທັງນີ້ທັງນັ້ນ ເພາະວ່າເພິ່ນຖາມເຮົາມາຊື່ດອກ ເພິ່ນບອກວ່າດຽວວັນທີ 20 ດຽວເພິ່ນຊິໂອນເງິນມາໃຫ້ ບາດນັ້ນເຮົາກໍບໍ່ຮູ້ວ່າເພິ່ນຊິໂອນມາເທົ່າໃດ ບາງເທື່ອກຳລັງເພິ່ນບໍ່ພໍກໍເອົາໄດ້ສ່ຳໃດກໍສ່ຳນັ້ນນະພໍ່ເນາະ. ໂດຍ ຢ່າງຂີ້ຮ້າຍກໍບໍ່ໄດ້ຄົບເບິດ ກໍສັງກະສີກໍຍັງດີພີ່ນ້ອງເອີຍ ກັບນີ້ແຫຼະ ໜ້າໜາວນີ້ຢາກປ່ຽນຝາໃຫ້ນ້ອງນີ້ນະ ຈະປ່ຽນຝາກໍ ໂອ້ ເສົາກໍຄືງົດແທ້ ເພື່ອຊິຕີໄມ້ເຊັນເຂົ້າກັນໄດ້ຫັ້ນ ມັນຊິບໍ່ ປະໂທບໍ່ ມັນບໍ່ມີໄມ້ບໍ່ພໍ່ ຕະກີ້ມັນຄືເອົາເສົາຄົດແທ້? ນີ້ກໍຊື້ໄດ້ພໍ່ ຊື້ໄດ້ ຊື້ມາບໍ່? ເຈົ້າ. ອໍ ໄມ້ຫຍັງພໍ່ ແມ່ນໄມ້ພະຍຸງບໍ່? ບໍ່ແມ່ນ ໄມ້ທ່ອນ ໄມ້ຫຍັງ ກົກທ່ອນ. ເອົາ ອ່ະເນາະ ພີ່ນ້ອງ ເປີດຄລິບມາກະຫົວຫຍັງ? ຫຶ? ເຈົ້າຈັບກ້ອງເຈົ້າຫົວເຮັດຫຍັງ? ມືສັ່ນ ບໍ່ເຄີຍຈັບກ້ອງ. ໂອ້ ພີ່ນ້ອງຜູ້ໃຫຍ່ໃຈດີ FC ກໍຊິຕາລາຍແຫຼະ ຈັບກ້ອງຫົວຢູ່ ພີ່ນ້ອງເອີຍ ປານຄົນເມົາຊາ. ເອົ້າ ບໍ່ເຄີຍຈັບກ້ອງເນາະ ມືສັ່ນໝົດ. ໂອ້ຍ ພີ່ນ້ອງເອີຍ ໃຫ້ມາຈັບກ້ອງໃຫ້ແດ່ ເພາະວ່າທັງນີ້ທັງນັ້ນກະພໍດີມີທາງຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ ກໍຖືວ່າເພິ່ນໂທມາໃຫ້ລຸງມາເບິ່ງແດ່ເຮືອນນ້ອງບຸດ ວ່າຊັ້ນວ່າ ເພື່ອວ່າເຮືອນນ້ອງໝ່ອງໃດມັນຜຸມັນພັງ ເພື່ອວ່າເພື່ອຊິໄດ້ສ້ອມໄດ້ແຊມໃຫ້ນ້ອງເພິ່ນ ວ່າຊັ້ນວ່າເນາະ ພີ່ນ້ອງເນາະ. ແຕ່ວ່າເພິ່ນກໍບໍ່ທັນໄດ້ໂອນເງິນມາດອກ ເພິ່ນຫາຊິຕິດຕໍ່ລຸງມາເມື່ອຄືນນີ້ ເພິ່ນບອກວ່າວັນທີ 20 ເພິ່ນຊິໂອນເງິນມາໃຫ້ ຫຼືວ່າວັນທີ 20 ຊິຮອດນີ້ ເທົ່າໃດລຸງກໍຍັງບໍ່ຮູ້ ແຕ່ວ່າເພິ່ນຂໍລາຍຊື່ ຫຼືວ່າຊື່ເປັນພາສາອັງກິດຂອງລຸງໄປແລ້ວເນາະ ເນາະ. ເພິ່ນໃຫ້ລຸງມາສອບຖາມ ຫຼືວ່າຝົນຕົກຝົນລິນແບບນີ້ນະ ເລື່ອງຫຼັງຄົງຫຼັງຄາຮົ່ວບໍ່ ພີ່ນ້ອງເອີຍ ເພິ່ນກໍຢາກມາສ້ອມມາແຊມໃຫ້ ອາດຊິເຮັດຄືເຮືອນນ້ອງຫົວ ເອົາເຂົ້າຝາໄມ້ເຊີລາ ຫຼືວ່າເອົາປະຕູປ່ອງຍົງປ່ອງຢ້ຽມໃສ່ໃຫ້ມັນແໜ້ນມັນໜາ ກໍອາດຊິເປັນໄປໄດ້ເນາະພີ່ເນາະ. ອັນນີ້ກໍແລ້ວແຕ່ທາງພໍ່ເພິ່ນ ທາງຜູ້ໃຫຍ່ໃຈດີເພິ່ນຊິເຮັດຊິທຳໃຫ້ນ້ອງເພິ່ນ ເພາະວ່າເພິ່ນໃຫ້ລຸງມາຖ່າຍເບິ່ງແດ່ ວ່າຊັ້ນວ່າ. ມາມື້ນີ້ກໍມາກັບນ້ອງຫົວ ບໍ່ກ້າມາຜູ້ດຽວ ພີ່ນ້ອງເອີຍ ຢ້ານມື່ນລົ້ມທັບສັນນີ້ ຫ້ວຍ ລຸກບໍ່ໄດ້ເດ້ ຜູ້ຕຸ້ຍຊ້ຳ ນ້ອງຫົວເນາະ. ມາກັບໄອ້ຫົວ ເພິ່ນວ່າ ຂຳມາສຸດທາງ ພະລາດເຕີ ພະລາດເຕີນຢູ່. ເອົ້າ ພີ່ນ້ອງເອີຍ ມາຮອດຈອດເຖິງຮຽບຮ້ອຍແລ້ວ ບໍ່ຮູ້ວ່າໜຶ້ງເຂົ້າໜຶ້ງນ້ຳຍັງ ນ້ອງເພິ່ນກໍເນາະ ພີ່ນ້ອງເນາະ. ເອົ້າ ແນວໃດກໍກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມເນາະ. ເປີດຄລິບມາຢູ່ບ້ານແກ້ງທອງຄືເກົ່າ ມື້ນີ້ກໍໄດ້ ຝົນຕົກຟ້າລົງ ມື້ນີ້ບໍ່ໄດ້ໄປທາງໃດເລີຍ ພີ່ນ້ອງເນາະ. ອອກຈາກຫ້ອງກໍອອກສວຍ ຖືວ່າບ່າຍເພິ່ນແຫຼະ ເພາະວ່າມັນຝົນຕົກໝົດມື້ ເຮົາຂີ່ລົດຈັກໄປກໍບໍ່ໄດ້ເນາະພີ່ເນາະ. ທາງບ່າວເຜິ້ງເຄີຍຫຼ້າ ທາງອາຈານລາວເພິ່ນຕາກຝົນລຸຍເລີຍ ເພິ່ນມີເສື້ອກັນຝົນ ເພິ່ນກໍເລີຍໄປໄດ້ ແຕ່ລຸງບໍ່ມີເສື້ອກັນຝົນກໍເລີຍ ໂອ້ຍ ບໍ່ໄຫວດອກພີ່ນ້ອງເນາະ. ມາຄ່ຳໆແດ່ ແນວໃດກໍຕາມແຕ່ມາຮອດແລ້ວ ມີແຕ່ວ່າຊິຂຶ້ນໄປຢ້ຽມໄປຢາມເບິ່ງນ້ອງເພິ່ນກ່ອນເນາະ. ໂດຍ. ສະບາຍດີ. ໂດຍ ສະບາຍດີ. ເປັນຫຍັງຄືອາລົມດີແທ້ນາງ? ເຄັດລັບທີ່ເຮັດໃຫ້ອາລົມດີນີ້ ເຮັດໃຫ້ເຮົາບໍ່ຢາກຮ້າຍນີ້ຄືຫຍັງເຮີ້ຍ? ບໍ່ຮູ້. ຮະ? ບໍ່ຮູ້. ບໍ່ ມັນບໍ່ໄດ້ມີ ມັນບໍ່ມີຄວາມຢາກຮ້າຍບໍ່ເວລານັ້ນນະ? ບໍ່ມີ. ໂອ້ ແທ້. ແທ້. ມັນກໍມີຢູ່ເນາະ. ມີຢູ່ ແຕ່ວ່າເຝົ້າພະຍາຍາມລືມມັນໄປໄວໆ. ໂດຍ. ຄົນເຮົານີ້ ຄັນວ່າຄຽດໜ້ອຍໆນີ້ ເພິ່ນເອີ້ນວ່ານານເຖົ້າເດ້ ຈັ່ງພໍເນາະ. ຂະໜາດວ່າ ໂອ້ຍ ລູກໜຶ່ງເລີຍ ຍັງວ່ານ້ອງນາງແກ່ກວ່າໃໝ່. ເອົ້າ ເນາະ ເວົ້າຫຍອກຊື່ໆ ກໍເປັນຈິງເປັນຈັງ. ເປັນພິດເປັນໄພແທ້ ເວົ້າຫຍອກຊື່ໆ ກໍໄດ້. ໂດຍ ເອົາ ສະບາຍດີເດີພໍ່ເດີ. ໂດຍ ຝົນຕົກມາຮົ່ວຢູ່ບໍ່ເຮືອນນີ້? ຮົ່ວໝົດແລ້ວ. ຮົ່ວຄືກັນເນາະ. ເອົາແພບັດມາຂ້າງໆນີ້ ຄືອັນມັນຮົ່ວເນາະພໍ່ເນາະ. ເຈົ້າ ເຈົ້າ. ໂອ້ ໂດຍ ໂດຍ ພໍດີວ່າມີຜູ້ໃຫຍ່ເພິ່ນຢາກໃຫ້ມາຖ່າຍເບິ່ງພີ່ນ້ອງເອີຍ ໂຕໃດມັນສ້ອມແຊມໄດ້ ຫຼືວ່າເປັນຫຼັງຄາ ຫຼືວ່າອາດຊິເປັນຝາກະຈາດ. ໃສ ໄປ ຂຶ້ນໄປເບິ່ງເຮືອນເພິ່ນລະ ໄປ. ຮະ? ຢ້ານຫັກ. ຢ້ານຫັກ ເພາະວ່ານ້ອງຕຸ້ຍໂພດ. ໂອ້ຍ ເວົ້າໃສ່ກັນຄືເນາະ ຫົວເນາະໂຕເນາະ. ເວົ້າໃສ່ລຸງເດ້ພີ່ນ້ອງເອີຍ ເຫັນວ່າລຸງນ້ຳໜັກຫຼາຍ. ບໍ່ໄດ້ວ່າລຸງ ນ້ອງກໍຕຸ້ຍຄືກັນ. ບໍ່ຕຸ້ຍນະ ຊ່ຳເຈົ້າຊິຕຸ້ຍຫຍັງ ຕົວນ້ອຍໆໜຶ່ງ. ເຮືອນນ້ອງວຸດນີ້ສ່ຽງອີ່ຫຼີເດ້ພີ່ນ້ອງເອີຍ ສ່ຽງອັນຕະລາຍອີ່ຫຼີເນາະ. ມັນຜຸມັນພັງໝົດເດ້ພີ່ນ້ອງເອີຍນະ. ຄັນສ້ອມແຊມນີ້ກໍຊິສ້ອມ ໃຈເດີລຸງເດີ ຊິສ້ອມຫຼາຍຢ່າງຢູ່ເດ້ຫົວເອີຍ. ເອົາດີໆເດ້ນາງເອີຍ ຢ່າເຮັດ ຜູ້ ຄັນບໍ່ເກັ່ງອີ່ຫຼີນີ້ ບໍ່ຊຳນານອີ່ຫຼີນີ້ ໂອ້ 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 ໂອ້ຍ ລອດຕາຍ ລອດຕາຍ ໃຊ້ຄຳວ່າລອດຕາຍໄດ້ເດີພີ່ນ້ອງເອີຍ. ແມ່ນອີ່ຫຼີເດ້ເນາະ ລະວັງເດີ ລະວັງເດີ. ໂອ້ຍ ປໍ ມັນຍັງອັນນັ້ນຢູ່ ເຫັນບໍ່? ໂອ້ໂຫ ຫັກຕົງນີ້ມັນເອົາບໍ່ທັນນີ້ນີ້ເນາະເຮີ້ຍ. ກັ້ນຫາຍໃຈແມ່ນບໍ່ຫົວ? ກັ້ນຫາຍໃຈ. ອ້າໂທ້ ໂດຍ ອ້າໂທ້ ພີ່ນ້ອງເອີຍ ເພື່ອຊິຜ່ານມາໄດ້ກໍຂີດອັນຕະລາຍບໍ່ແມ່ນໜ້ອຍເນາະ. ວຸດ ໂຕໃຫຍ່ໆຄືໂຕນີ້ ໂຕຂຶ້ນມາກໍຍ່າງໄວໆເລີຍບໍ່ນ້ອງ? ຍ່ອງຄືກັນ ກັ້ນຫາຍໃຈຄືກັນເນາະ. ພິລຶກອີ່ຫຼີເດ້ພີ່ນ້ອງເອີຍ ອັນນີ້. ໂອ້ຍ ຄືບໍ່ສ້ອມແຊມໃໝ່ນີ້ນະເຮີ້ຍ. ມັນບໍ່ມີໄມ້ບໍ່? ມີຄືກັນ. ບໍ່ໄດ້. ໂດຍ ໂດຍ ອັນນີ້ນີ້ຄື ຜ້າກະຈາດມັນເກົ່າເດ້ເນາະພໍ່ເນາະ. ເວລາລົມມານີ້ກໍເຢັນຈ້ອຍໆເດ້ນີ້ເນາະ. ຝົນກໍຄັນລົມມາແລ້ວມັນປຽກໝົດ. ເວລາຝົນມາກໍປຽກຄືກັນນີ້ກໍເນາະ. ໂອ້ຍ ຄັນປ່ຽນນີ້ປ່ຽນຫຼາຍຢ່າງຢູ່ເດ້ ເຮືອນນ້ອງວຸດນີ້ນະ. ແມ່ນບໍ່ວຸດ? ເຮັດຫຼັງໃໝ່ ເນາະ. ພໍດີວ່າເພິ່ນໃຫ້ມາຖ່າຍທຳເບິ່ງແດ່ວ່າຊັ້ນວ່າ ເພື່ອເພິ່ນ ຕ້ອງໄດ້ປ່ຽນ ຢາກເບິ່ງຫຼັງຄາມັນຫຍັງ ຫຼັງຄາໄມ້ກໍຕ້ອງໄດ້ປ່ຽນໄດ້ນີ້ເນາະ. ເພາະວ່າມັນຮົ່ວຫຼາຍ. ໄມ້ນີ້ອັນວ່າໄດ້ຈັກປີແລ້ວພໍ່ ໄມ້ນີ້? ໂອ້ຍ ແຕ່ລູກມັນຍັງນ້ອຍພຸ້ນ. ຍັງນ້ອຍ. ຕັ້ງແຕ່ນ້ອງວຸດຍັງນ້ອຍເນາະພໍ່ເນາະ. ໝາຍຄວາມວ່າຫຼາຍປີແລ້ວນີ້ເນາະ. ຫຼາຍປີແລ້ວ. ຄັນຊິປ່ຽນນີ້ກໍໄມ້ ພວກໄມ້ເຊັນໄມ້ຫຍັງນີ້ກໍຕ້ອງປ່ຽນໝົດເດ້ເນາະ ຫົວເນາະ. ມັນມີອັນຕະລາຍໝ່ອງໃດໃນວຸດເຮືອນໂຕນີ້ ໝ່ອງໃດແດ່ນະ ອັນຕະລາຍສຸດ? ມັນ ໃສ ນັ້ນຢູ່ເນາະ. ໃສ ພາໄປເບິ່ງເນາະ ໄປລະໄປ. ໝ່ອງໜຶ້ງເຂົ້ານີ້ບໍ່? ໂດຍ. ຢ່າໄປຫຼາຍຄົນເດີຫົວເອີຍ. ເຮັດຫຍັງກໍເຮັດໄດ້ ແຕ່ວ່າຢ່າໄປກັນຫຼາຍຄົນເດີເຮີ້ຍ. ໃສ ໂອ້ ບໍ່ກ້າ ຂ້ອຍຊິແອວຫັກ ບໍ່ມີຄົນມັກ. ບໍ່ມີຄົນມັກ ຢ້ານແອວຫັກ. ວຸດໂຕບໍ່ຢ້ານບໍ່ຊະວຸດ? ຢ້ານຢູ່ ແຕ່ຈຳເປັນ. ມັນຈຳເປັນ. ດຽວຜູ້ບ່າວໄທບໍ່ມັກແລ້ວ. ດຽວຜູ້ບ່າວໄທບໍ່ມັກ. ປ້າ ພີ່ນ້ອງເອີຍ ຄັນປ່ຽນນີ້ ອັນນີ້ຊານນີ້ກໍຕ້ອງປ່ຽນແນ່ເນາະວຸດເນາະ. ໂດຍ. ມັນບໍ່ໄດ້ມີແໜ້ນໜາເລີຍ. ດຽວຂໍອະນຸຍາດລອງເບິ່ງກ່ອນພີ່ນ້ອງເອີຍ. ມັນໄດ້ຢູ່ບໍ່ບຸດບໍ່? ມັນຄືຫັກບໍ່ໄດ້ນາງນະບໍ່? ຫັກ ຫັກ. ຮະ? ໂຕໜຶ້ງເຂົ້ານີ້ຄືໜຶ້ງຢູ່ນີ້ບໍ່ນາງ? ໂດຍ. ໜຶ້ງຢູ່ນີ້ ແຕ່ງກິນຢູ່ນີ້. ໂດຍ. ໄອ້ຍະ ພີ່ນ້ອງເອີຍ. ປ້າ ທາງນີ້ ແບບວ່າທາງນີ້ນີ້ຄືມັນຖືກນ້ຳລ້າງຖ້ວຍລ້າງບ່ວງ ແລ້ວກໍອັນນ້ຳຝົນແດ່ເນາະວຸດເນາະ. ໂດຍ. ອັນນີ້ກໍຄືສັງກະສີເກົ່າ ສ່ອງເຂົ້າໄປງູຂຽວຊັ້ນລະພີ່ນ້ອງ. ຮົ່ວຄືກັນທາງນີ້ກໍໄດ້ ແມ່ນບໍ່ນາງ? ຮົ່ວບໍ່? ໂດຍ. ທາງຜູ້ໃຫຍ່ເພິ່ນວ່າຢາກສ້ອມແຊມໃຫ້ວ່າຊັ້ນວ່າ ແຕ່ສ້ອມແຊມນີ້ກໍສ່ຳເຮັດຫຼັງໃໝ່ແລ້ວເດ້ນີ້ເນາະເຮີ້ຍ. ຕ້ອງໄດ້ປ່ຽນເສົາ ປ່ຽນ ເສົານີ້ກໍໄດ້ປ່ຽນບໍ່ນີ້ພໍ່? ເຈົ້າວ່າຄັນວ່າສົມມຸດວ່າສ້ອມນີ້ ນັ່ງພຸ້ນກໍໄດ້ຫົວເອີຍ. ຄັນວ່ານີ້ນີ້ມັນຕ້ອງໄດ້ປ່ຽນເບິດເນາະພໍ່ເນາະ. ມັນເກົ່າ ມັນຫັກແລ້ວ. ໂດຍ. ພວກກິນໝົດເລີຍ ຕີນມັນ. ພວກອັນໄມ້ທາງລ່າງນີ້ມັນເປັນໄມ້ເປັນລຳ ຫຼືໄມ້ເປັນເສັ້ນພໍ່? ໄມ້ເປັນລຳ ເປັນລຳ ໄມ້ອັນນັ້ນກົມ. ໄມ້ກົມ. ມອດກິນເບິດແຫຼະເນາະ. ເຈົ້າ ເຈົ້າ ໝົດແລ້ວ. ຕາຍ ຜູ້ດີຜູ້ໃຫຍ່ເພິ່ນໂທມາຫາເຮົາມື້ຄືນນີ້ ເພິ່ນບອກວ່າ ເພິ່ນຢາກໃຫ້ເປັນສະພານບຸນໃຫ້ແດ່ ວ່າຊັ້ນວ່າ ຄັນວ່າຟັງເບິ່ງວັນທີ 20 ແລະ ອັນວ່າເອື້ອຍ ອັນວ່າດຽວພໍ່ຊິສົ່ງເງິນໄປຊ່ອຍໃຫ້ປັບປຸງເຮືອນນ້ອງບຸດໃໝ່ ໄປຖ່າຍໃຫ້ພໍ່ເບິ່ງແດ່ເດີ ວ່າຊັ້ນວ່າ. ໂອ້ ໜັກເຕີບຢູ່ເດ້ພໍ່ເອີຍ. ມັນ ຮະ ບໍ່ຫຼາຍ ບໍ່ມີຫົວ ໝົດປຽກໝົດ. ໝ່ອງນີ້ນີ້ ບໍ່ໄດ້ຮົ່ວປານໃດເນາະ. ເຈົ້າ ເຈົ້າ. ໝ່ອງນີ້ນີ້ທຳມະດາ ທຳມະດາ. ແຖວນີ້ນີ້ແມ່ນເບິດເລີຍ. ແມ່ນເບິດແລ້ວ. ກໍເວລາຝົນຕົກມັນກໍສາດ. ບ່ອນນີ້ກໍລົມມາແຕ່ພຸ້ນລະໝົດ. ປຽກເບິດ ອັນເຂົ້າໜ້າຕ່າງນີ້. ວຸດໂຕຢູ່ຫຼັງນີ້ຕັ້ງແຕ່ໂຕເກີດບໍ່ນະ? ໂດຍ. ນີ້ແຕ່ຊ່ຳນີ້. ອໍ ພໍ່ເຮັດນີ້ຄືຕັ້ງແຕ່ອັນນ້ອງວຸດຊ່ຳນີ້. ຈົນວ່າ 10 ປາຍປີແລ້ວ. ອັນນີ້ເຮັດກ່ອນນ້ອງບຸດເກີດບໍ່ພໍ່ ຫຼືວ່າ ເຮັດຕອນກ່ອນນ້ອງບຸດ ເຮັດ ໄອ້ບຸດທັນໄດ້ເກີດຊ້ຳ. ເຈົ້າ ພໍດີມັນເກີດໃຫຍ່ຊ່ຳນີ້ແຫຼະ ເທົ່ານີ້ເລີຍ. ປ່ຽນແຕ່ຝານີ້ແຫຼະ ປ່ຽນ ໂດຍ ໂດຍ ປ່ຽນຝານີ້ແຫຼະ ປ່ຽນແຕ່ຝານີ້ເນາະ. ບໍ່ໄດ້ປ່ຽນເລີຍ ສັງກະສີນີ້ບໍ່ໄດ້ປ່ຽນເລີຍ. ເຈົ້າ ເຈົ້າ. ຝົນຕົກມາຮົ່ວຕິບັດນີ້ເນາະ. ປ່ຽນຕົວນີ້ແຫຼະ ປ່ຽນ. ໂດຍ ໂດຍ ປ່ຽນແຕ່ໄມ້ຝາກະຈາດ ພໍ່ຊື້ເອງແຕ່ກ່ອນນີ້. ໂດຍ ໂດຍ ຊື້ມາໃສ່ມັນຄຸນນະພາບມັນກະຕາມການເວລາແຫຼະເນາະ ມັນຫຼາຍປີເນາະ. ເຈົ້າ ເຈົ້າ. ໂອ້ຍ ຄັນປ່ຽນນີ້ບໍ່ແມ່ນຕ້ອງເວົ້າດອກ ໄມ້ຂ້າງລ່າງນີ້ກໍຕ້ອງປ່ຽນເບິດນີ້ນະ ເນາະ ເນາະພໍ່ເນາະ ເພາະວ່າມອດມັນກິນເບິດເດ້ເນາະ. ໝົດແລ້ວ ມອດມັນເລັມເບິດແຫຼະ ໝົດເລີຍ. ໂດຍ ທາງເຮືອນຄົວນີ້ແຮງໜັກ ທາງເຮືອນຄົວນີ້. ໂອ້ຍ ລະວັງເດີບຸດເອີຍ ຜົວກໍຍັງບໍ່ທັນມີຊ້ຳນ້ອງເອີຍ. ຕົກລົງໄປຫັ້ນແອວຫັກ ຍັງມີຜົວມັກຄືໄອ້ຫົວວ່າໄດ້ຫັ້ນເນາະ ຫົວ. ຕອນແລກກໍຢ້ານຊານເຮືອນໄອ້ຫົວ ບັດນີ້ມາຢ້ານຊານເຮືອນລຸງບຸດ ພີ່ນ້ອງເອີຍ ບາດທີນີ້ ອັນຕະລາຍອີ່ຫຼີ. ຄື ເຮົາເຄີຍເຮົາຊິນແລ້ວ ເຮົາກໍບໍ່ຄ່ອຍຢ້ານປານໃດ ເຮົາຊິນແລ້ວ. ໂດຍ ແຕ່ມັນ ດຽວ ມັນກະຢ້ານ ແຕ່ມັນກະຈຳເປັນ. ກັ້ນຫາຍໃຈຢູ່ບໍ່ຕອນນັ້ນຢູ່ເຮືອນໂຕກະ? ກັ້ນຫາຍໃຈ ກັ້ນຫາຍໃຈຄືກັນ. ກັ້ນຫາຍໃຈນີ້ມັນຊ່ອຍໄດ້ບໍ່ເນາະ? ແຮງມັນສູງ ສານນ້ອງແຮງມັນສູງ ຕົກງານພໍແຮງ. ເວົ້າ ຂໍອະນຸຍາດຖາມອັນເລື່ອງເກົ່າຄວາມຫຼັງ ອັນແມ່ນ້ອງບຸດນີ້ເສຍຕັ້ງແຕ່ລາວອາຍຸຈັກປີພໍ່? ແມ່ນ້ອງບຸດນີ້? ໂດຍ ໄດ້ 8 ປີແລ້ວ. ບຸດໄດ້ 8 ປີ ແມ່ເສຍປະ. ແລະມີພີ່ນ້ອງກັນຈັກຄົນກັບອັນນີ້? ບຸດນີ້ ໄດ້ແລ້ວປະມານ ເຮົາ ສາວບຸດໄດ້ປະມານ 12 ປີ 2 ປີປະມານນັ້ນແຫຼະ. ໂຕເຂົ້າໂຮງຮຽນ ປ.ໃດຕອນນັ້ນ? ປ.2 ຢູ່ ປ.2 ຮອດບໍ່ພໍ່? ພໍ່ລາວຍັງເກົາຫົວຢູ່ນີ້ ຮອດບໍ່ລາວວະ? ຈຳບໍ່ໄດ້ຄ່ອຍໄດ້ແຫຼະເນາະພໍ່ເນາະ. ແຕ່ລາວ ຢ້ານລາວບໍ່ຈື່ ລາວເຖົ້າແລ້ວ. ນ້ອງກໍຍັງຈື່ຢູ່ຕອນແມ່ສາວບຸດເສຍ. ນ້ອງກໍເລີ່ມຊິໃຫຍ່ແລ້ວ. ໂດຍ ແລ້ວບັດນີ້ແຫຼະ ແມ່ນ້ອງບຸດເສຍແລ້ວກະ ຖ້າພໍ່ລາວໄປແຕ່ງງານໃໝ່ອີກບໍ່ພໍ່? ເອົາແມ່ຜູ້ນີ້. ອໍ ແມ່ຜູ້ນີ້ນີ້ ອັນວ່າເພິ່ນຄົນບ້ານດຽວກັນນີ້ບໍ່? ບໍ່ ບ້ານສະໂປງ ບ້ານຫ້ວຍໂພງ. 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 ບ້ານຫ້ວຍໂພງຢູ່ທາງອັນຜູ້ ທາງອັນວ່າອັນໂຮງງານ ຮະ? ທາງແວ່ບ່ອນກາຍຫ້ວຍແຈງຫັ້ນ ກາຍປ້ຳນ້ຳມັນຫັ້ນເດ້. ມັນມີແລ້ວຢູ່ຫັ້ນ ບ້ານຫ້ວຍໂພງ. ບ້ານຫ້ວຍໂພງແມ່ນຢູ່ພຸ້ນບໍ່? ໂຮງງານອັນສະເປເປີພຸ້ນແມ່ນບໍ່? ບໍ່ແມ່ນ ບ້ານສະໂປງ. ເອົາ ບ້ານສະໂປງ. ແມ່ນ ບ້ານຫ້ວຍໂພງ ບ້ານຫ້ວຍໂພງ. ຫ້ວຍໂພງ. ບ້ານຫ້ວຍໂພງ. ໄປທາງບ້ານນັ້ນເດ້ ບ້ານ ລຸງຮູ້ແລ້ວ ລຸງຮູ້ແລ້ວ ທີ່ວ່າອັນທາງແວ່ ອັນໄປທາງຫ້ວຍ ອັນວ່າທາງກຸດສຸມລາດຫໍ ຕາກສະໂຄຍນັ້ນແຫຼະ. ຕາກສະໂຄຍຫະ. ໂດຍ ອໍ ຂຶ້ນໄປທາງຕາກສະໂຄຍ ແມ່ນແຫຼະ. ແມ່ນແຫຼະ ຢູ່ຝັ່ງຂວາມື ຝັ່ງທາງພຸ້ນເນາະພໍ່ເນາະ. ເຈົ້າ ເຈົ້າ. ໂອ້ ແລ້ວກໍເອົາມາຢູ່ນີ້ ແລ້ວກໍເສຍປະອີກ ອັນນັ້ນກໍໄດ້. ໄດ້ລູກ ເປັນບ້າ ແມ່ເພິ່ນຕາຍຢູ່ຄ່ຳນີ້ ປະຕູນີ້ໂລດ. ບ້າຊັກເດ້ບໍ່ພໍ່? ບ້າຊັກນັ້ນແຫຼະ. ຕາຍ ບ້າ ໂດຍ ໄມ້ປັດອັນນີ້ເລີຍ. ໂອ້ ຕາຍເດ້ ເຕັງຄໍ. ໂດຍ ໂດຍ ເວົ້າງ່າຍ ແມ່ຜູ້ນີ້ຕາຍມະເຮັງມົດລູກ. ໂດຍ ເວົ້າງ່າຍວ່າເນາະ ແມ່ນ້ອງຜູ້ນີ້ນະ ລາວເປັນບ້າໝູ ບ້ານເຮົາເອີ້ນເນາະ. ເຈົ້າ ເຈົ້າ. ເວລາມັນມືແລ້ວກໍມືຊີ້ເນາະພໍ່ເນາະ. ເຈົ້າ. ກໍເລີຍໄດ້ຢູ່ນຳກັນຫ້າຊີວິດຕອນນີ້ ພໍ່ ລູກ ແລ້ວກໍອັນນີ້ກໍລູກເດ້ເນາະເຮີ້ຍ ລູກພໍ່ໂຕເດ້ເນາະ. ພໍ່ກໍອັນວ່າອາຍຸຫຼາຍເດ້ ກໍຍັງເອົາລູກຢູ່ເນາະ ພໍ່ເຈົ້າກໍເນາະ. ນີ້ແຫຼະເພິ່ນວ່າຊິໄດ້ເມື່ອຍຕອນເຖົ້າແລ້ວນີ້ນະ ໄປໃສກໍໄປນຳເດ້ນີ້ເນາະ. ໄປນຳແຫຼະ. ໄປໃສແຫຼະ. ໂດຍ ນຳລູກນີ້ແຫຼະ. ພໍໄດ້ປາກໄດ້ເວົ້າ. ແມ່ມັນຕາຍພໍດີ ມັນໄດ້ບໍ່ທັນຍ່າງຊ້ຳ ໄດ້ນັ່ງ ກຳລັງນັ່ງ 8-9 ເດືອນນີ້ເນາະພໍ່ເນາະ. ເອົາ ພີ່ນ້ອງເອີຍເນາະ ເພື່ອຊິມາຮອດປັດຈຸບັນນີ້ກໍບໍ່ແມ່ນເລື່ອງງ່າຍ. ຕະກີ້ນີ້ກໍບໍ່ໄດ້ນອນໃນເຮືອນນີ້ເນາະ ໄປນອນຢູ່ພູພຸ້ນເນາະພໍ່ເນາະ ໄປເຮັດໄຮ່ເຮັດສວນຢູ່ພຸ້ນເດ້ເນາະ. ເຮັດສວນຢູ່ພຸ້ນແຫຼະພໍ່ນີ້. ໂດຍ ຕອນຍັງແຫ້ງໄປເຮັດໄຮ່. ໄປຄືກັນນະວຸດໂຕກະ ໄປ ໄປຄືກັນ. ໂດຍ ໄປຢູ່ພຸ້ນກໍມ່ວນຢູ່ບໍ່ເຮີ້ຍ? ຖາມ ຂໍຢາກຖາມ. ມ່ວນຢູ່. ມ່ວນກິນໝາກແຕງ ໝາກເຂົ້າໂພດສາລີໄປຊັ້ນແຫຼະເນາະ. ໂດຍ. ນົກ ນົກໜູປູປີກກໍຍັງຫຼາຍຢູ່ເດ້ເນາະພໍ່ເນາະ ຕະກີ້ເນາະ. ຍັງຫຼາຍເນາະ ພໍໄດ້ກິນເນາະ. ໄດ້ກິນຢູ່. ເວົ້າອີກຢ່າງກໍຫູຕາເຮົາກໍເຫັນເນາະພໍ່ເນາະ. ໂອ້. ເວົ້າງ່າຍວ່າເຮົາຍັງຫູຕາແຈ້ງຂວາງຢູ່ ໄປຫາລ່າສັດກໍພໍໄດ້ກິນ. ແຕ່ຄືເຖົ້າຄືຊຸມື້ນີ້ ກໍແຕ່ວ່າເຖົ້າຄືຊຸມື້ລາວຍັງໄດ້ເດ້ພີ່ນ້ອງເອີຍ ໝູປ່າ. ໄດ້ແຫ້ວແລ້ວນະ. ມັນຖືກແຫ້ວ. ເອົາພໍ່ ພໍດີວ່າຜູ້ໃຫຍ່ເພິ່ນຢາກ ອັນວ່າຢາກສ້ອມແຊມໃຫ້ ຄັນສົມມຸດເພິ່ນສ້ອມແຊມໃຫ້ນີ້ ໃຫ້ເຮັດໃຫ້ຢູ່ບໍ່? ເຈົ້າ ເຈົ້າ ເຈົ້າ. ໂອ້ ໄດ້ເນາະ. ເຫັນຈັກໄດ້ແຫຼະ. ໂດຍ ທັງນີ້ທັງນັ້ນ ເພາະວ່າເພິ່ນຖາມເຮົາມາຊື່ດອກ ເພິ່ນບອກວ່າດຽວວັນທີ 20 ເດ ເພິ່ນຊິໂອນເງິນມາໃຫ້ ບາດນັ້ນເຮົາກໍບໍ່ຮູ້ວ່າເພິ່ນຊິໂອນມາເທົ່າໃດ ບາງເທື່ອກຳລັງເພິ່ນບໍ່ພໍກໍເອົາໄດ້ສ່ຳໃດກໍສ່ຳນັ້ນນະພໍ່ເນາະ. ໂດຍ ຢ່າງຂີ້ຮ້າຍກໍບໍ່ໄດ້ຄົບເບິດ ກໍສັງກະສີກໍຍັງດີພີ່ນ້ອງເອີຍ ກັບນີ້ແຫຼະ ໜ້າໜາວນີ້ຢາກປ່ຽນຝາໃຫ້ນ້ອງນີ້ນະ ແຕ່ປ່ຽນຝາກໍ ໂອ້ ເສົາກໍຄືງົດແທ້ ເພື່ອຊິຕີໄວ້ເຊັນເຂົ້າກັນໄດ້ຫັ້ນ ມັນຊິບໍ່ ປະໂທບໍ່ ມັນບໍ່ມີໄມ້ບໍ່ພໍ່ ຕະກີ້ມັນຄືເອົາເສົາຄົດແທ້? ນີ້ກໍຊື້ໄດ້ພໍ່ ຊື້ໄດ້ ຊື້ມາບໍ່? ເຈົ້າ. ອໍ ໄມ້ຫຍັງພໍ່ ແມ່ນໄມ້ພະຍຸງບໍ່? ບໍ່ແມ່ນ ໄມ້ທ່ອນ ໄມ້ຫຍັງ ກົກທ່ອນ. ອໍ ກົກທ່ອນ. ໂດຍ ໂດຍ ດຽວວ່າລຸ້ນພໍ່ນຶກວ່າຫາຊື້ເສົາໄມ້ພະຍຸງມາເຮັດເຮືອນ ແຕ່ສະໄໝຕະກີ້. ຕະກີ້ຢູ່ພູນີ້ກໍຫຼາຍບໍ່ພໍ່ ໄມ້ພະຍຸງຕະກີ້? ຫຼາຍ ແຕ່ພໍ່ບໍ່ໄດ້ເຮັດ. ໂອ້ ແຕ່ກ່ອນພໍ່ຍັງຍາມ ເປັນ ປກສ. ອໍ ໂດຍ ໂດຍ ໂດຍ. ຍາມເຮືອຍາມນັ້ນ. ໂດຍ ໂດຍ ຕະກີ້ເປັນ ບກສ ເປັນທະຫານບ້ານນີ້ເນາະພໍ່ເນາະ. ເຈົ້າ ເຈົ້າ. ແຕ່ສະໄໝໄມ້ພະຍຸງຫຼາຍໆ ຕະກີ້ນີ້ເຂົາເຈົ້າຂຶ້ນໄປເອົາແຊວໆໄດ້ເທິງພຸ້ນເນາະ. ໂອ້ ເອົາແຊວ ເກັບແຕ່ພາສີພໍ່. ອໍ ເກັບພາສີ ທາງແຂກມາເອົານະ. ໂດຍ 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 ເວົ້າງ່າຍວ່າເປັນອັນວ່າ ບກສ ບ້ານ. ບກສ ບ້ານ. ນີ້ແຫຼະ ເພາະວ່າເພິ່ນໃຫ້ເຮົາມາຖ່າຍເບິ່ງ ໃຫ້ເບິ່ງແດ່ເດີ ວ່າໝ່ອງໃດມັນເປັນຕາສ້ອມແຊມ. ສະຫຼຸບແລ້ວເດີພໍ່ເດີ ສ້ອມແຊມໝົດທຸກໝ່ອງພີ່ນ້ອງເອີຍ ທຸກຢ່າງ ເວົ້າງ່າຍໆຊະ ທຸກຢ່າງ ແມ້ແຕ່ໄມ້ພື້ນເຮືອນນີ້ກໍຈັກວ່າອັນປວກກິນເບິດແລ້ວບໍ່ຈັກ ບໍ່ບຸດ ໄດ້ສ່ອງເບິ່ງຢູ່ບໍ່ນາງ? ບໍ່ໄດ້ສ່ອງເບິ່ງ ເວົ້າບໍ່ໄດ້ເດ້ ໄມ້ລຽງລຳເຈົ້າວ່າມອດກິນເບິດເຈົ້າບໍ່ຈັກ ຍ່າງ ຊິປ່ຽນຜ້າໃໝ່ ຈະໄດ້ເຮືອນຫັກແລ້ວ ມັນບໍ່ແມ່ນໄມ້ເສັ້ນຊ້ຳເນາະ ໄມ້ອັນນີ້ຊ້ຳ. ພໍຢາກຕັດຢູ່ໄມ້ ຢາກໃສ່ໄມ້ ຊ້ອນໄມ້ ຍ່າງບໍ່ໄດ້ ຍັງເຈັບຕີນນີ້. ເອົາ ເຈັບກໍບໍ່ໄປແລ້ວພໍ່ເອີຍ ດຽວມັນກຳເລີບມາເປັນຫັ້ນເປັນນີ້ມາແຮງຍາກ. ພໍ່ນ້ອງວຸດເປັນເບົາຫວານເດ້ ພໍ່ນ້ອງວຸດນີ້ນະພີ່ນ້ອງເອີຍ ແມ່ນບໍ່ພໍ່? ເຈົ້າ ເຈົ້າ. ເບົາຫວານເນາະ. ເບົາຫວານເປື່ອຍ. ມັນຂຶ້ນຕາອີກ. ໂດຍ ໂດຍ ຄັນບໍ່ໄດ້ກິນຢານີ້ຄືບໍ່ເຫັນຮຸ່ງເດ້ເນາະພໍ່ເນາະ. ຫົ່ມເອົາຮາກໄມ້. ອັນນີ້ກໍຄືບໍ່ໄດ້ກິນຢາແລ້ວລະ. ບໍ່ເຫັນ. ມັນໜັກໄປແລ້ວ. ໂດຍ ແຕ່ວ່າຢານີ້ຄືກິນຢາແຜນປັດຈຸບັນນີ້ລະວະ ຢາໃນເມືອງນີ້ລະວະ. ບໍ່ໄດ້ກິນຈັກເທື່ອ. ບໍ່ໄດ້ກິນຈັກເທື່ອເລີຍ. ບໍ່ມີເງິນຊື້. ຢາເບົາຫວານພໍ່ບໍ່ເຄີຍໄປກວດບໍ່ຊະ? ບໍ່ເຄີຍໄປວັດບໍ່ ແລ້ວກໍກິນນະ? ໄປກວດ. ໂດຍ. ໄປກວດ ກິນຢາອັນລັດ ແຕ່ບໍ່ດີ. ບໍ່ເຊົາ. ເຂົ້າໂຮງໝໍ ບໍ່ເຊົາຊ້ຳ. ໂດຍ. ແຕ່ເອົາເມືອບ້ານລະ ໄປເອົາຮາກໄມ້ອີກໃສ່. ໄປເອົາຮາກໄມ້ ເອົາຢາພື້ນເມືອງເຮົານີ້ເນາະ. ເມືອງນີ້ແຫຼະ. ຢາພື້ນເມືອງໃສ່ ແລ້ວຢາພື້ນເມືອງໃສ່ນີ້ໂອເຄຂຶ້ນແມ່ນບໍ່ພໍ່? ເຈົ້າ ເຈົ້າ. ມັນແຫ້ງມັນຫຍັງຂຶ້ນເນາະ. ເອີ ແຫ້ງ ລົ້ນໝົດນີ້. ເອີ ໝົດນີ້ ໂດຍ. ຊີ້ນນີ້. ເອີ ຕະກີ້ນະເນາະ. ເຈົ້າ. ແຕ່ວ່າເລື່ອງການກິນນີ້ກໍລະວັງຄືກັນເດ້ເນາະພໍ່ເນາະ. ເຈົ້າ. ເຂົ້າໜຽວ ກິນເຂົ້າໜຽວຫຼືກິນເຂົ້າຈ້າວຊຸມື້ນີ້ພໍ່? ເຂົ້າໜຽວນີ້. ເອົາເປັນເບົາຫວານກໍກິນເຂົ້າໜຽວໄດ້ບໍ່ພໍ່? ກໍກິນ ບາດກິນບາດບໍ່ໄດ້ກິນນະ ມັນໜັກໄປໜັກໄປນະ ໂຕກໍຊ່ຳນີ້ຈ່ອຍ. ໂດຍ. ເວົ້າງ່າຍໆກໍຄື ຄັນເຮົາກິນເຂົ້າໜຽວຫຼາຍໆກໍບໍ່ໄດ້ອີກນະພໍ່ເນາະ ມັນກຳເລີບອີກ ລຳບາກອີກ. ຂອງຫວານແລ້ວ ຂອງຫວານເທົ່າດຽວນີ້ ນ້ຳມັນກໍບໍ່ກິນເລີຍ. ນ້ຳມັນ ພວກຂອງຫວານ ພວກ ແຕ່ໝູກໍຍັງແທບໆຈະກິນບໍ່ໄດ້ຊ້ຳເດ້ພີ່ນ້ອງເອີຍ. ແມ່ນແຫຼະ. ຄຳລຳແນວກິນແດ່ເດ້ ໂລກອັນນີ້ນະ ໂລກ ຄຳລຳຕາຍອີ່ຫຼີ ຄັນບໍ່ ໂດຍ. ເອີ ອັນນັ້ນເຮັດຫຍັງສະເພາະ ໄມ້ຫຍັງ ເບັດບໍ່? ເບັດ ຄັນເບັດ. ອໍ ເຮັດໃໝ່ເລີຍ. ເຮັດໃໝ່ເລີຍ. ອໍ ເອົາໃສ່ຍາມໃດພໍ່? ໃສ່ຊຸມື້ນີ້ບໍ່? ໃສ່ຍາມເດືອນ 11 12 ພຸ້ນແຫຼະ. ອໍ ໂດຍໆ ຊ່ວງນີ້ບໍ່ໃສ່ ຫຼືວ່າແມ່ນຊ່ວງນີ້? ພໍດີເດືອນ 2 ເດືອນ 3 ເດືອນ 4 ນີ້ແຫຼະ ພໍດີ. ອໍ ໃສ່. ໂດຍໆ ສ່ວນຫຼາຍຖືກປາຫຍັງພໍ່? ປາຄໍ່ ປາດຸກ ເອີ ປາກົດ ປາຫຼາດ. ປາຫຼາດກໍມີເນາະ. ມີ. ຢູ່ບ້ານເຮົານີ້ບໍ່ເຫັນເດ້ປາຫຼາດນີ້ ຈັກມັນເປັນລາຍແບບໃດບຸຊຸມື້ນີ້. ປາຫຼາດນີ້ມັນຄືປາລົດເດ້ພໍ່ເນາະ. ເຈົ້າໆ ແຕ່ມັນໂຕໃຫຍ່ເນາະ. ເອີ ມັນໃຫຍ່. ໂຕມັນໃຫຍ່ ແຕ່ມັນກໍຊິແຊບກວ່າ ຄັນຢູ່ບ່ອນວ່າ ຝັ່ງໄທເພິ່ນເອີ້ນປາກະທິງແມ່ນປາຫຼາດ. ສ້ອມເບິດທຸກຢ່າງເລີຍແຫຼະນີ້ນະ ທຸກຢ່າງ ທຸກຢ່າງເນາະ ວຸດເນາະ ນັບແຕ່ໄມ້ພີ່ນ້ອງເອີຍ ລຳໜຶ່ງຂຶ້ນໄປເລີຍ. ຄັນສາມຄົນ ລຸງແລ້ວກະໄອ້ຫົວ ແລະ ນ້ອງວຸດນີ້ເຂົ້າໄປ ອັນໝ່ອງນາງນ້ອຍນັ້ນເຂົ້າໄປຫັ້ນ ຮັບຮອງໄດ້ວ່າໂຕໃຜໂຕມັນເລີຍ. ໂຕມັນໄປ ໄປແຕ່ລຸງກັບໄອ້ວຸດສອງຄົນແລ້ວພີ່ນ້ອງເອີຍ ບໍ່ຕ້ອງເອົາໄອ້ຫົວເຂົ້າໄປນຳ. ຮັບຮອງວ່າຫຶ້ນແນ່ໆແຫຼະ. ຄືແບບວ່າ ຂໍອະນຸຍາດຖາມ ສົມມຸດວ່າຝົນບໍ່ຕົກແລ້ວ ພໍ່ກິນນ້ຳໃສ? ກໍກິນນ້ຳອັນນັ້ນແຫຼະ ກິນນ້ຳເຊນີ້ແຫຼະ. ຕົກບໍ່ຕົກກໍກິນນ້ຳເຊນີ້ແຫຼະ. ບໍ່ວ່າ ເອົາແລ້ວມາໃສ່ ໃສ່ກິນ ຕົ້ມກິນ ແບບນັ້ນແຫຼະກິນ. ຄືເຮົາຕັກຂຶ້ນມາແລ້ວ ມັນນອນແລ້ວມັນໃສ ເອົາມານອນໃສກິນ. ເອີ ໃສແລ້ວກໍຕົ້ມກິນ ຫຼືວ່າບໍ່ຕົ້ມ? ຄັນບໍ່ຕົ້ມກໍໄດ້ ຄັນມັນໃສແລ້ວ ຕົ້ມກໍໄດ້. ບໍ່ວ່າ ບໍ່ກິນແລ້ວນ້ຳຕົ້ມ ກິນແຕ່ນ້ຳເຢັນນັ້ນແຫຼະ. ບໍ່ໄດ້ຢ້ານບໍ່ພໍ່ ແບບວ່າເຂົາປ່ອຍສານເຄມີມາແຕ່ຫວຽດແຕ່ຫຍັງ? ຢ້ານຄືກັນ ເຂົາມາ ບໍ່ມີນ້ຳກິນ. ເຂົາມາແຫຼະ ບໍ່ມີນ້ຳ ຈຳເປັນແຫຼະ. ຄືຫົວກໍກິນແມ່ນບໍ່ນະ? ຖ້າເຮົາບໍ່ກິນນ້ຳເຊແລ້ວ ເຮົາຊິເອົານ້ຳມາແຕ່ໃສກິນ? ຄືຍາມແລ້ງຊີ້ນະ ສົມມຸດວ່າ ສົມມຸດເນາະ ບ້ານໂຕນີ້ມັນຊິຢູ່ລຸ່ມບ້ານອາໄລເດ້ເນາະ ບ້ານອາລາງ ບ້ານນີ້ເນາະ. ບ້ານດົງນີ້ເດ້ ເຂົາກໍອັນນັ້ນ ຖິ້ມຂີ້ເຫຍື້ອຫຍັງ. ແຕ່ເຖິງ ເຮົາກໍຍັງກິນ ເຂົາໄລ່ໄກ່ຕາຍຟາກ ເຂົາໄລ່ໝູຕາຍຟາກ ເຂົາໄລ່ໃຫ້ ເນາະ. ໂອ້ ເຮົາຢູ່ໃຕ້ໝູ່ ໂອ້ຍ ກິນອາບຢູ່ຫັ້ນ. ບາງແລ້ວກໍຂອງຫາກໍ 3-4 ວັນແລ້ວ ຄົນຕາຍຢູ່ຫັ້ນ ກໍກິນໄປ. ບ້ານດົງຫັ້ນ ບ້ານດົງໃຫຍ່ຫັ້ນເດ້ ເດັກນ້ອຍຫັ້ນ ອັນນັ້ນ ເອີໆ ນ້ຳ ເຂົາຂໍ ເອີ ແຕ່ວ່າມັນຂະໝັງນັ້ນມັນຕ້ອງກິນນະພໍ່ເນາະ. ເອີ ໂດຍ ໂດຍ. ແຕ່ລຸ້ນປູ່ລຸ້ນຍ່າເຂົາກໍກິນອັນນັ້ນ. ບ້ານໂຕນີ້ມັນລຸ່ມອັນເຊດຽວກັນນະວ່າ ຂົວບ້ານດົງນະ. ເຊດຽວແຫຼະ ຂົວແຕ່ຫວຽດນາມພຸ້ນ. ໂອ້ ໂດຍ ໂດຍ. ລະບ່າວກໍເຊັ່ນພຸ້ນກໍ ໂດຍ ມາພີ້ໝົດ. ຄືຂົວອັນຂ້າມໄປເມືອງນອງ ອັນຢູ່ບ້ານດົງນີ້ກໍແມ່ນ. ແມ່ນ. ອັນເຊນີ້ເດ້ເນາະພໍ່ເນາະ. ເຈົ້າ ເຈົ້າ. ເອີ ໂດຍ ອ້າວ ພີ່ນ້ອງເອີຍ ກິນສາມມີ ຄືຫຼັກໆ ຄັນຢາກໄດ້ ຢາກໄດ້ຫຍັງບຸດ ລຸງຂໍອະນຸຍາດຖາມ ແບບວ່າຄັນສົມມຸດຜູ້ໃຫຍ່ເພິ່ນຊ່ອຍນະ. ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຢາກໃຫ້ ເວົ້າງ່າຍວ່າບໍ່ໄດ້ເປັນນັ້ນກໍເອົາສ່ຳເກົ່າກໍໄດ້ ຄະແນນມັນໃໝ່ຂຶ້ນເນາະນ້ອງເນາະ. ໂດຍ. ມັນໃໝ່ຂຶ້ນ ມັນງາມຂຶ້ນ ເວົ້າງ່າຍຊະ ມັນຍ່າງໄດ້ ບໍ່ຕ້ອງກັ້ນຫາຍໃຈຫັ້ນນະ. ບໍ່ໄດ້ຮົ່ວ ບໍ່ໄດ້ຝົນຕົກ ບໍ່ໄດ້ມັນອົບອຸ່ນ. ຄັນວ່າ ຄັນສ່ຳນີ້ນີ້ນະ ພີ່ນ້ອງເອີຍ ສ່ຳເຮືອນນ້ອງບຸດນີ້ ຄັນເຮັດດີລໍນີ້ ຊາວລຸງເຮັດຢູ່ເຮືອນນ້ອງມອນຫັ້ນ ຕົກລົງ ຈັກເບິດເທົ່າໃດ ກໍບໍ່ໄດ້ໄລ່ເບິ່ງຄັກປານໃດ. ແຕ່ວ່າເຮືອນນ້ອງມອນນີ້ຊິສ່ຳເຮືອນສາວຄຳຫັ້ນ ເຮືອນສາວຄຳກໍ 5 ຄູນ 6 ກໍງາມ ພໍດີງາມເລີຍແຫຼະ ອັນນັ້ນນະ ສອງຫ້ອງ. ຄັນໃຊ້ສ່ຳນັ້ນກໍຊິພໍດີງາມ ພີ່ນ້ອງເອີຍ. ອັນເຮືອນນ້ອງບຸດນີ້ກໍ ອັນນີ້ກໍເກົ່າແຮງເລີຍ ຫາຍໃຈນີ້ຢຽບນີ້ລົ້ມໂລດແທ້ໆ ຕ້ອງກັ້ນຫາຍໃຈເນາະຫົວເນາະ. ພິລຶກອີ່ຫຼີ. ເອົາ ມີແຕ່ວ່າລຸງມາຖ່າຍໃຫ້ທາງອ້າຍເພິ່ນເບິ່ງ ທາງອັນນີ້ເພິ່ນເບິ່ງເນາະ. ມີແຕ່ວ່າເພິ່ນໃຫ້ມາເບິ່ງວ່າມັນສ້ອມແຊມໝ່ອງໃດແດ່ ແຕ່ວ່າສະຫຼຸບແລ້ວ ທຸກຕົງ ພີ່ນ້ອງເອີຍ ທຸກຢ່າງຄືສ້ອມເບິດເລີຍ. ໂອ້ ດຽວເບິ່ງຊ່ຳນີ້ກໍຮູ້ເລີຍນະວ່າຝົນຕົກມາ ອາການມັນຊິເປັນແບບໃດ. ຮົ່ວເບິດເລີຍເນາະ ບຸດເນາະ. ໂດຍ. ຄືສົມມຸດວ່າເຈົ້າມານອນພີ້ແຫຼະ ນອນໃສນາງ? ສົມມຸດວ່າມື້ໃດບໍ່ໄດ້ນອນເຮືອນຫົວນະ ນອນຢູ່ໃສ? ນອນເຮືອນໝູ່ອີກ. ນອນເຮືອນໝູ່ອີກຫຼັງໜຶ່ງ. ໂດຍ. ຢູ່ນີ້ນີ້ມີແຕ່ຕາພໍ່ກັບລູກ ກັບນ້ອງເຈົ້າເນາະ. ໂດຍ. ຄືອີ່ຫຼ້ານີ້ຄືເປັນສາວນີ້ຄືໄປນອນເຮືອນຜູ້ອື່ນ. ໂດຍ. ບໍ່ນອນເຮືອນຫົວກໍໄປອີກ ຫານອນອີກເຮືອນຜູ້ໜຶ່ງອີກ. ໂດຍ. ແຕ່ຫົວຕອນນີ້ປັດຈຸບັນເຮືອນໂຕນອນຈັກຄົນນາງ? ສີ່ ຫ້າ ປະມານນັ້ນ. ສີ່ ສາວພອນ ແລະ ສາວເຕງ ແລ້ວກະສາວບຸດ ແລ້ວກະນ້ອງ ແລ້ວກະນ້ອງສາວ. ອໍ ຫ້າສາວ ປະມານສີ່ຫ້າຄົນ. ບາງທີກໍຫົກ ບາງທີກໍເຈັດ. ບາງທີກໍຫົກກໍເຈັດ. ແມ່ນ. ໝົດຜູ້ສາວເຂົາມາຫຼິ້ນເມື່ອກີ້ນີ້ເດ້. ໂດຍ ຄັນສົມມຸດໄປທ່ຽວການທ່ຽວງານກໍມານອນນຳກັນເນາະ. ບາງທີກໍບໍ່ໄດ້ໄປທ່ຽວງານ ລາວມາຫຼິ້ນນຳ. ເອົາ ມາຫຼິ້ນນຳກັນ ແລ້ວກໍເລິກ ແລ້ວກໍນອນນຳກັນເລີຍ. ແມ່ນ ເມືອກໍນອນນະ. ຕື່ນມື້ເຊົ້າມາແລ້ວກໍເມືອໃຜເມືອມັນ. ມັນເປັນປະເພນີເດ້ເນາະພໍ່ເນາະ. ຢູ່ທາງເມືອງນອງກໍແບບນີ້ເດ້ ເມືອງນອງກໍ ແຕ່ຢູ່ເມືອງນອງນະ ບໍ່ໄດ້ນອນເຮືອນນີ້ເດ້ ເຮືອນຜູ້ສາວໂດຍຕົງນະ. ແມ່ນ. ກໍເປັນເຮືອນສ່ວນໂຕແຫຼະ. ຄືພໍ່ລາວມີລູກສາວ ຄົນອື່ນກໍມີລູກສາວຊີ້ນະ ເຂົາເຈົ້າກໍໄປເຮັດໄວ້ຫຼັງໜຶ່ງ ແລ້ວກໍລູກສາວເຂົາເຈົ້າກໍໄປນອນເຮືອນພຸ້ນ. ອັນນັ້ນແຫຼະ ນ້ອງວ່າເຂົາເຮັດເຮືອນສ່ວນໂຕໃຫ້ລູກສາວ. ສ່ວນໂຕ ແຕ່ວ່າມັນບໍ່ແມ່ນສ່ວນໂຕ ມັນໄປນອນລວມກັນຫຼາຍຄົນ. ອັນນັ້ນແຫຼະ. ແມ່ນບໍ່? ແມ່ນ. ແບບຄືນ້ອງນີ້ ພໍ່ແມ່ນ້ອງ ແລ້ວກໍພໍ່ແມ່ສາວບຸດ ພໍ່ແມ່ສາວເຕງ ລະເຮັດເຮືອນ. ນັ້ນແຫຼະ ນັ້ນແຫຼະ ແລ້ວກໍຊຸມເຈົ້າໄປນອນລວມກັນ. ແບບນັ້ນແຫຼະ. ເຂົາເຮັດເຮືອນສ່ວນໂຕໃຫ້. ກໍໄດ້ເຫັນແຕ່ຢູ່ເມືອງນອງນະ ແຕ່ວ່າຢູ່ທາງນີ້ຄືບໍ່ຄ່ອຍເຫັນເນາະ ທາງນີ້ບໍ່ໄດ້ເຮັດເນາະ. ທາງເມືອງນອງ ທາງຕາໂອ້ຍ ຜູ້ພີ່ນ້ອງເອີຍ ທາງອັນວ່າ ອັນເຜົ່າມັງກອງ ຢູ່ທາງອັນວ່າບ້ານໂພນມົງມີກໍຄືກັນ ແຕ່ວ່າສ່ວນຫຼາຍກໍມັນເປັນບາງບ້ານນະພໍ່ເນາະ. ໃສ່ເຮີ້ຍ ພາສຳຫຼວດຂ້າງລ່າງແດ່ປະ ໝ່ອງໃດມັນຊິເປັນຕາຮັກຕາເພແດ່ ມາມື້ໜ້າຊິໄດ້ກັ້ນຫາຍໃຈແດ່ນະພໍ່ເນາະ. ໃຫ້ຜູ້ໃຫຍ່ເພິ່ນເຫັນລະອຽດແດ່ພີ່ນ້ອງເອີຍ. ໂດຍ ກໍຊ່ຳນີ້ກໍຊິປະມານ ໂອ້ ພີ່ນ້ອງເອີຍເນາະ ກະຊິຫຼາຍເຕີບຢູ່ ຄັນວ່າອັນນີ້ທັງຄ່າຊ່າງຄ່າຫຍັງກະຊິເຮັດ ຜູ້ ວາບ ວາບລົງ ຢ້ຽມໝ່ອງໃດກໍໄດ້. ເອົາເດ້ຫົວເອີຍ ເອົາເດ້ ຫັ້ນ ຫັ້ນ ໂອ້ ຄວາມສ່ຽງສູງຂະໜາດເດ້ຢູ່ໝ່ອງນີ້ ອັນຕະລາຍທຸກຮອບດ້ານ. ບໍ່ແມ່ນຫຍັງດອກ ມັນຫຼາຍປີແລ້ວເນາະພໍ່ເນາະ ມັນຖືກຟ້າຖືກຝົນຫຼາຍປີແລ້ວ ມັນກໍແບບນີ້ແຫຼະພີ່ນ້ອງເອີຍ. ໂອ້ ອີ່ຫຼີເດ້ພີ່ນ້ອງພຸ້ນນະ. ໂອ້ ໂອ້ ຫາຍໃຈອອກ ຫາຍໃຈເຂົ້າ. ໂອ້ຍ ໂອ້ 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 ມັນກໍຄັກແນ່ດີຫຼໍ ພີ່ນ້ອງເອີຍ ພຸ້ນນະ ມັນຫັກເບິດແຫຼະ. ໄມ້ກັບໄມ້ບໍ່ໄດ້ແມ່ນເປັນລຳຊັ້ນເດ້ ໄມ້ຜ່າເຄິ່ງດຽວໜຶ່ງ. ຖ້າວ່າຊິເຮັດອັນນີ້ຕ້ອງເທຄືນ. ໂດຍ ຄັນຊິເຮັດນີ້ ເຮົາກໍຕ້ອງເທຂຶ້ນສູງກວ່ານີ້ອີກເນາະ. ເພາະວ່າມັນເດະເດ້. ໂດຍ ເພາະວ່ານ້ຳຢູ່ພຸ້ນແມ່ນບໍ່ ມັນໄຫຼມາເນາະນາງເນາະ. ໂດຍ ມີແຕ່ເຮົາຫຍັບຂຶ້ນໄປພຸ້ນອີກຊີ້ນະ ມາພີ້ທາງນີ້ມາ ເພາະວ່າມັນເປັນຄອງນ້ຳນີ້. ພຸ້ນ ຢ້ານດິນເຂົາເຈົ້າ. ຮະ? ວ່າຊິຫຍັບຂຶ້ນພຸ້ນ ຢ້ານດິນເຂົາເຈົ້າ. ບໍ່ ຫຍັບຂຶ້ນມາອີກໜ້ອຍໜຶ່ງກໍໄດ້ ບໍ່ຊັ້ນກໍໄດ້. ນີ້ ຫຍັບມາ. ຫຍັບມານີ້ນະ ຫຍັບໃຫ້ມັນວິດທາງນັ້ນນະ. ໄມ້ມັນເປັນໄມ້ລຽງລຳເນາະພໍ່ເນາະ ໄມ້ກົມພີ່ນ້ອງເອີຍ. ນີ້ລະ ຄັນສ້ອມແຊມເບິດນີ້ກໍ ໂອ້ ຄັນວ່າສ້ອມແຊມນີ້ກໍ ຮື້ເຮັດໃໝ່ຕັ້ງໃໝ່ເລີຍຊິບໍ່ດີກວ່າບໍ່? ຄັນເວົ້າເຖິງຫັ້ນນະເນາະ ມັນເກົ່າແຮງແຫຼະ ມັນຫຼາຍປີແຮງແຫຼະ. ເຖິງວ່າຊິປ່ຽນຝາໃໝ່ກໍ ໂດຍ ກໍບໍ່ດີຕິ. ເສົາມັນກໍບໍ່ໄດ້ດີແຫຼະ ເສົາມັນກໍບໍ່ໄດ້ໝັ້ນຄົງ. ຄັນວ່າເຮົາສັ່ງເສົາມາໃໝ່ເລີຍຈັ່ງຊີ້ນະ ໂດຍ ຊິຫັກຊິເພບໍ່ໄດ້ຕິ. ໂອ້ຍ ເອົາ ມີແຕ່ວ່າຊິແຈ້ງອ້າຍເພິ່ນອີກເທື່ອໜຶ່ງເດີນາງເດີ. ໂດຍ. ທາງພໍ່ເພິ່ນຢາກເປີດສົມທົບວ່າຊັ້ນວ່າ ຊື້ອຸປະກອນສ້ອມແຊມເຮືອນນ້ອງບຸດ ຖ້າເປັນໄປໄດ້ນະ ມັນ ຄຳວ່າສ້ອມແຊມນີ້ບໍ່ຢາກແມ່ນເລີຍລະ ຄັນມີແຕ່ວ່າຮື້ເຮັດໃໝ່ເລີຍນະ ອາດຈະເປັນໄປໄດ້ເນາະ ນ້ອງຫົວເນາະ. ສ້ອມແຊມນີ້ມັນກໍຊິຄືເກົ່າພີ່ນ້ອງເອີຍ. ສ້ອມແຊມແບບເຮືອນນ້ອງມັນຊິສ້ອມແຊມໃສ່ຝາໃໝ່ ມັນອາດຊິໄດ້. ເຮືອນເຈົ້ານະ ມັນຄືເຄື່ອງມັນຍັງ ຂ້າງລ່າງຂ້າງຫຍັງມັນເປັນເສັ້ນເບິດເດ້ ໄມ້ເສັ້ນໄມ້ຫຍັງເບິດເດ້ນ້ອງ. ອັນນີ້ວ່າຊິວ່າສ້ອມແຊມບໍ່ໄດ້ ສ້ອມໃໝ່. ເອົາ ຄັນບຸນມີກໍຊິໄດ້ເຮືອນຫຼັງໃໝ່ຢູ່ດອກບຸດເອີຍ ຄັນບຸນບໍ່ມີກໍຊິໄດ້ຢູ່ເຮືອນຫຼັງເກົ່ານີ້ແຫຼະ ແຕ່ໝູ່ຍັງໄດ້ ທັງທີມງານໄປຊ່ອຍຫຼາຍໝ່ອງຫຼາຍບ່ອນກໍຍັງໄດ້ເດ້ ແຕ່ເກົ່າກໍໄດ້. ເອົາ ພີ່ນ້ອງເນາະ ພິຈາລະນາເບິ່ງຊ່ອຍກັນ ນ້ອງເພິ່ນກະຢູ່ກັນຫ້າຄົນ ພໍ່ລາວກໍພິການ ທັງລາວກັບພໍ່ກໍບໍ່ຄ່ອຍສະບາຍແດ່ ລາວເປັນໂລກເບົາຫວານເນາະ. ເອົາ ໂອເຄ ສະນາງເອີຍ ມີແຕ່ວ່າມື້ໜ້າພົບກັນໃໝ່. ໂດຍ. ຖ້າມີຂ່າວດີລຸງຊິມາແຈ້ງອີກເທື່ອໜຶ່ງ. ໂດຍ. ທາງເພິ່ນແຈ້ງມາແລ້ວວ່າວັນທີ 20 ທາງພໍ່ເພິ່ນວ່າເພິ່ນຊິຝາກມາ ແຕ່ບໍ່ຮູ້ວ່າເທົ່າໃດເນາະ. ໂດຍ. ຄັນເພິ່ນບໍ່ຝາກມາກໍຢ່າໂທດລຸງນະ. ໂດຍ. ບໍ່ແມ່ນເງິນລຸງ ກໍວັນນີ້ເພິ່ນເວົ້າ ເພິ່ນຮັບປາກແລ້ວເນາະຫຼານເນາະ. ໂດຍ. ເອົາ ໂອເຄ ເອົາ ສະບາຍດີເດີຊັ້ນເດີ. ໂດຍ ເອົາ.